ປະເທດລາວ. ນອກຈາກມີສິລະປະວັດທະນະທຳທຳມະຊາດທີ່ເປັນເອກະລັກ ແລະ ສວຍສົດງົດງາມແລ້ວ, ຍັງມີຫຼາຍສິ່ງຫຼາຍຢ່າງທີ່ຄວນໄດ້ຮັບການຟື້ນຟູ, ປັບປຸງ, ພັດທະນາ ແລະ ປະດິດສ້າງຂຶ້ນມາໃໝ່ ໃຫ້ກາຍເປັນຜະລິດຕະພັນສິນຄ້າທີ່ດຶງດູດເອົາແຂກຕ່າງດ້າວທ້າວຕ່າງແດນ ເຂົ້າມາທ່ຽວຊົມສຳຜັດ ແລະ ໄດ້ຊີມລົດຊາດຈາກສີມືອັນເປັນເອກະລັກຂອງແທ້ຈາກຄົນລາວ. ນັ້ນກໍຄືປະເພດອາຫານທີ່ມີລົດຊາດອັນແຊບຊ້ອຍກົມກ່ອມແບບລາວໆ. ໃນເດືອນກັນຍາທີ່ຜ່ານມານີ້, ທິດກຳໄດ້ມີໂອກາດເບິ່ງຂ່າວຊ່ອງໂທລະພາບ SEA Today ຂອງອິນໂດເນເຊຍ ໄດ້ອອກຂ່າວທີ່ເວົ້າກ່ຽວກັບອາຫານລາວເພື່ອກ້າວໄປສູ່ອາຫານລະດັບໂລກ, ຍ້ອນວ່າລົດຊາດຂອງອາຫານລາວມີຫຼາຍປະເພດ, ມີຫຼາຍລົດຊາດທີ່ແຊບນົວ, ມີສ່ວນປະກອບຂອງສະໝຸນໄພຫຼາຍຢ່າງ ເປັນຕົ້ນ ປະເພດຊຸບຜັກ, ເອາະອ່ອມ, ໝົກມອກ, ລາບກ້ອຍຊອຍຮ່າງ, ຍຳສະຫຼັດ, ຂົ້ວແກງປີ້ງຈີ່, ຕຳໝາກຫຸ່ງ ແລະ ອື່ນໆ ທີ່ກິນແລ້ວຮູ້ສຶກມີລົດຊາດແຊບນົວກົມກ່ອມດີເປັນເລີດ. ນອກຈາກແຫຼ່ງຂ່າວທີ່ກ່າວມານີ້ແລ້ວ, ຍັງມີນັກທ່ອງທ່ຽວຫຼາຍທ່ານຫຼາຍຄົນທັງເອີຣົບ ແລະ ອາຊີ, ນັບທັງນັກທ່ອງທ່ຽວຈາກປະເທດໄທ ເຄີຍລົງຂ່າວໃນສື່ອອນລາຍສ່ວນຕົວຂອງເຂົາວ່າ ກິນອາຫານຢູ່ລາວແຊບຫຼາຍ, ມີລົດຊາດທີ່ເປັນເອກະລັກກົມກ່ອມນຸ້ມນວນ ເປັນຕົ້ນປະເພດສົ້ມຕຳ ຫຼືວ່າຕຳໝາກຫຸ່ງ, ເຊິ່ງບ້ານເຂົາກໍມີເໝືອນກັນ, ແຕ່ວ່າລົດຊາດຄົນລະແບບ, ແຊບຄົນລະແນວ, ບໍ່ຄືມາກິນຢູ່ລາວນີ້. ນີ້ຄືຄວາມຮູ້ສຶກຂອງຄົນຕ່າງຊາດທີ່ໄດ້ມາສຳຜັດຕົວຈິງກັບອາຫານລາວ. ຢ່າງໃດກໍດີ, ໃນຄວາມເປັນຈິງແລ້ວ, ເວົ້າເລື່ອງອາຫານລາວມັນກໍມີຫຼາຍປະເພດທີ່ສາມາດປຸງແຕ່ງໃຫ້ກ້າວສູ່ລະດັບສາກົນໄດ້. ອັນສາເຫດກໍຍ້ອນວ່າມັນມີລົດຊາດເຂັ້ມຂຸ້ນ, ລົດຊາດເຜັດ, ແຕ່ມີຄວາມກົມກ່ອມ, ແຊບນົວທີ່ເປັນເອກະລັກສະເພາະຂອງຄົນລາວເຮົາ. ນອກຈາກນັ້ນ, ມັນຍັງມີສ່ວນປະກອບທີ່ເຕັມໄປດ້ວຍສະໝຸນໄພຫຼາຍຊະນິດ, ທັງປອດສານພິດ ທີ່ເອົາມາປຸງແຕ່ງໃຫ້ເປັນອາຫານທີ່ແຊບຊ້ອຍ. ຕົວຢ່າງໜຶ່ງຄືແກງໜໍ່ໄມ້. ມັນມີພືດຜັກຫຼາຍຊະນິດເຊັ່ນ ໃບຢານາງ, ໜໍ່ຂ່າ, ໝາກບວບ, ໝາກອຶ, ຜັກອີ່ຕູ່, ຜັກຂະ ຫຼື ບາງທ້ອງຖິ່ນເອີ້ນວ່າຜັກເນົ່າ, ຜັກຂະແຍງ ແລະ ອື່ນໆ ທີ່ເກັບມາເປັນສ່ວນປະກອບ, ຈຶ່ງສາມາດອອກມາເປັນຜະລິດຕະພັນທີ່ເອີ້ນວ່າແກງໜໍ່ໄມ້. ນອກຈາກນັ້ນກໍມີຕຳສົ້ມ ຫຼື ຕຳໝາກຫຸ່ງ ທີ່ປະກອບໄປດ້ວຍວັດຖຸຫຼາຍຊະນິດສາລະພັດຢ່າງ ທີ່ເຮົາຕ້ອງການເອົາມາປຸງແຕ່ງໃຫ້ກາຍເປັນອາຫານທີ່ແຊບນົວແບບລົງຕົວຈົນກິນແລ້ວຢາກກິນອີກ. ໃນຍຸກປັດຈຸບັນ, ວິວັດທະນາການໃນການກິນຂອງຄົນເຮົາແຕ່ລະເຊື້ອຊາດຜິວພັນ ມັນກໍມີທີ່ໄປທີ່ມາ, ມີຈຸດພິເສດ ແລະ ມີລົດຊາດທີ່ແຕກຕ່າງກັນ, ຕ່າງແຕ່ວ່າເຮົາຈະພັດທະນາໃຫ້ກ້າວໄປສູ່ລະດັບສາກົນໄດ້ຫຼືບໍ່ ແລະ ອັນທີ່ສຳຄັນທີ່ສຸດ, ກິນແລ້ວມັນມີລົດຊາດແຊບຊ້ອຍ, ມີຜົນດີຕໍ່ສຸຂະພາບ ແລະ ສາມາດຍຶດໜ່ຽວໃຫ້ຄົນທັງຫຼາຍຫັນມາສົນໃຈບໍລິໂພກ. ເຖິງຢ່າງໃດກໍດີ, ເພື່ອສົ່ງເສີມໃຫ້ຜະລິດຕະພັນອາຫານລາວໃຫ້ກ້າວສູ່ສາກົນ, ມາໃນວັນທີ 2 ຕຸລາ 2024 ທາງກະຊວງການຄ້າ ສົມທົບກັບຂະແໜງການທີ່ກ່ຽວຂ້ອງ ພ້ອມທັງບັນດາບໍລິສັດຫ້າງຮ້ານ ຈຳນວນ 150 ກວ່າບໍລິສັດ ໄດ້ຮ່ວມກັນເປີດງານຜະລິດຕະພັນລາວ ອັນເປັນການສ້າງເວທີ ແລະ ໂຄສະນາສົ່ງເສີມຜະລິດຕະພັນທີ່ຜະລິດໃນລາວ, ພ້ອມທັງສ້າງເງື່ອນໄຂອຳນວຍໃຫ້ແກ່ຜູ້ປະກອບການທີ່ເຮັດການຜະລິດທັງພາຍໃນ ແລະ ຕ່າງປະເທດ, ສ້າງຍີ່ຫໍ້ສິນຄ້າທີ່ຜະລິດໃນລາວໃຫ້ມີມາດຕະຖານ ແລະ ຄຸນນະພາບ, ສາມາດແຂ່ງຂັນຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ. ເຊິ່ງໃນນີ້ກໍມີປະເພດອາຫານຫຼາຍຊະນິດທີ່ຕ້ອງການສົ່ງເສີມໃຫ້ກ້າວສູ່ສາກົນໄດ້ຢ່າງລົງຕົວ. ບົດຄວາມໂດຍ ທິດກຳ.